ຂໍໂອກາດຄະນະສົງກ່າວທຳມະເຈົ້າເລັກນ້ອຍ. ນະມັດຖຸ ຣະຕະນະຕະຍັດສະ ຂໍຄວາມນອບນ້ອມຂອງຂ້າພະເຈົ້າຈົ່ງມີແດ່ພະລັດຕະນະໄຕ. ອະພິວັນທະນານ້ອມພະຈອມໄຕອັນລ້ຳຄ່າ, ພະພຸດທາຜູ້ໂລກຕັ້ງເປັນອົງແກ້ວໜ່ວຍປະຖົມ. ອະພິວາດກາບກົ້ມພະທຳສອງຜ່ອງໃສ ເລີດວິໄລງາມງົດດັ່ງສຸລີແຍງພື້ນ. ຜູ້ເປັນພື້ນນາບຸນລົ້ນ ພະສັງໂຄອົງເອກ ວັນທະນານົບໄຫວ້ຂະມາກົ້ມກາບການ. ຂໍຖວາຍຄວາມເຄົາລົບຄູບາອາຈານ ພະສົງສາມະເນນທຸກຮູບທຸກອົງ, ຂໍໂອກາດກ່າວທຳມະ. ມຸນິນທະວັດຕະນັງ ໂພຊາຄັບພະສຳພະວະສຸນທະລີ ສະລະນັງປານິນັງ ວານີໄມຫັງ ປີນະຍະຕັງມະນັງ. ຂໍພະສັດທຳອັນອຳໄພໃນຫ້ວງແຫ່ງບົງກົດ ຄືພະໂອດຂອງພະຈອມມຸນີຜູ້ເປັນທີ່ເພິ່ງຂອງສັດທັງຫຼາຍ ຈົ່ງກະທຳໃຈຂອງຂ້າພະເຈົ້າໃຫ້ເອິບອີ່ມ. ນະປະເຣສັງວິໂລມານີ ນະປະເຣສັງກະຕາກະຕັງ ອັດຕະໂນວະອະເວກເຂຍະ ກະຕານິອະກະຕານິຈາ. ພຸດທະພົດບົດນີ້ ພະສຳມາສຳພຸດທະເຈົ້າຕັດໄວ້ໃນຄຳພີຂຸດທະກະນິກາຍທຳມະບົດ. ນະປະເຣສັງວິໂລມານິ ນະປະເຣສັງກະຕາກະຕັງ ອັດຕະໂນວະອະເວກເຂຍະ ກະຕານິອະກະຕານິຈາ. ບຸກຄົນບໍ່ຄວນກະທຳຖ້ອຍຄຳທີ່ສະແຫລງໃຈ, ເຮັດໃຫ້ຂົນພອງສະຫຍອງເກົ້າຂອງຄົນອື່ນມາໄວ້ໃນໃຈ. ບໍ່ຄວນເພັ່ງພິນິດພິຈາລະນາວ່າ ກິດຢ່າງນີ້ຄົນອື່ນເຮັດແລ້ວ ຫຼື ຍັງບໍ່ໄດ້ເຮັດ, ແຕ່ຄວນທີ່ຈະພິຈາລະນາເບິ່ງກິດທີ່ເຮັດແລ້ວ ຫຼື ຍັງບໍ່ໄດ້ເຮັດຂອງຕົນເອງເທົ່ານັ້ນ. ອັນນີ້ພະພຸດທະເຈົ້າຕັດໄວ້ແບບນີ້. ກ່ອນຈະອະທິບາຍຂະຫຍາຍຄວາມພຸດທະພົດ ກະອະນຸໂມທະນາບຸນນຳຍາຕິທຳສູ່ຜູ້ສູ່ຄົນ ທີ່ໄດ້ສະຫຼະເວລາມາຮ່ວມກັນຈັດຕຽມເຂົ້າປາອາຫານຫວານຄາວຖວາຍແກ່ຄະນະພະເຈົ້າພະສົງ ມາຈະເລີນກຸສົນ ອັນຈະເປັນທີ່ເພິ່ງຂອງຕົນທັງໃນໂລກນີ້ ແລະ ໂລກໜ້າ. ເພາະວ່າທີ່ເພິ່ງອື່ນໃດຍິ່ງກວ່າບຸນກຸສົນບໍ່ມີ. ປັດຈຸບັນນະຊາດນີ້ ຕອນພວກເຮົາຍັງມີບຸກຄົນໃດບຸກຄົນໜຶ່ງເປັນທີ່ເພິ່ງ, ບາງຄົນກໍມີພໍ່ແມ່ເປັນທີ່ເພິ່ງ, ບາງຄົນກໍມີລູກເຕົ້າເປັນທີ່ເພິ່ງ, ບາງຄົນມີສາມີ, ບາງຄົນມີພັນລະຍາເປັນທີ່ເພິ່ງ, ບາງຄົນມີມິດມີສະຫາຍເປັນທີ່ເພິ່ງ. ກໍໄດ້ທີ່ເພິ່ງຊົ່ວຄັ້ງຊົ່ວຄາວ, ແຕ່ວ່າເວລາຜ່ານໄປ ຜ່ານໄປ ກໍແນ່ນອນວ່າທຸກຄົນມີຄວາມປ່ຽນແປງ, ປ່ຽນແປງໄປໃນທາງທີ່ດີຂຶ້ນ ຫຼື ເສື່ອມລົງກໍຕາມ, ແຕ່ສຸດທ້າຍແລ້ວທຸກຄົນຕ້ອງຈາກກັນໄປ, ດຳເນີນໄປແຕ່ຜູ້ດຽວ, ບໍ່ຈາກຕອນເປັນ ກໍຈາກຕອນຕາຍແລ້ວນະ. ແລະ ໃຜລະຈະນຳໄປເປັນທີ່ເພິ່ງຂອງບຸກຄົນຜູ້ລະໂລກນີ້ໄປສູ່ໂລກໃໝ່ແລ້ວ? ບໍ່ມີ, ນອກຈາກສິ່ງທີ່ຕົວເອງເຮັດເອົາໄວ້. ແລະ ຊັ້ນເຮົາກໍເລີຍມາເຮັດທີ່ເພິ່ງໃຫ້ກັບຕົນເອງດ້ວຍຕົນເອງ. ບໍ່ມີດອກຄວາມຈະເລີນ ຫຼື ຄວາມເສື່ອມທີ່ຄົນອື່ນເຮັດໃຫ້ເຮົາ, ບໍ່ມີ. ພະສຳມາສຳພຸດທະເຈົ້າຕັດໄວ້ວ່າ ອັດຕະນາກຸລຸເຕ ລັກຂິງ ອະລັກຂິງກຸລຸເຕດຕະນາ ນະຫິລັກຂິງອະລັກຂິງວາ ອັນໂຍອັນຍັດສະກາລະໂກ. ບຸກຄົນເຮັດຄວາມຮຸ່ງເຮືອງ ຄວາມຈະເລີນໃຫ້ກັບຕົນເອງ ແລະ ບຸກຄົນເຮັດຄວາມເສື່ອມ ຄວາມພິນາດໃຫ້ກັບຕົນເອງ. ຄົນອື່ນຈະເຮັດຄວາມຈະເລີນ ຫຼື ຄວາມພິນາດໃຫ້ກັບຄົນອື່ນໄດ້ນັ້ນບໍ່ມີດອກ. ພະພຸດທະເຈົ້າສອນແບບນີ້ເດ້. ເຮົາຕ້ອງເຮັດດ້ວຍຕົນເອງໝົດ. ຄວາມດີ, ຄວາມຊົ່ວ, ຄວາມຈະເລີນ, ຄວາມພິນາດ ເຮົາເຮັດໃຫ້ຕົນເອງໝົດເລີຍ. ຕ່ບາງຄັ້ງບາງຄາວກໍເໝືອນຄົນອື່ນທີ່ເຮັດໃຫ້ເຮົາແມ່ນບໍ່ ແມ່ອອກນ້ຳ? ຜູ້ນັ້ນນາມາດ່າເຮົາ, ຜູ້ນັ້ນນາທຸບຕີເຮົາ, ຜູ້ນັ້ນນາສໍ້ໂກງເຮົາ, ຕ່າງໆນານານັ້ນແຫຼະ, ເຮົາອາດຈະຄິດແບບນັ້ນ. ແຕ່ຖ້າຫາກເຮົາໄດ້ພິນິດພິຈາລະນາໃຫ້ແຍບຄາຍເຂົ້າໄປກວ່າຫັ້ນແລ້ວ ຈະຮູ້ວ່າ ໂອ້ ເປັນຫຍັງຂ້ອຍຄືຖືກດ່າຖືກວ່າ ຖືກຕິຊິນນິນທາ? ເພາະຂ້ອຍເຄີຍເຮັດຄວາມບໍ່ດີມາໃນອະດີດ, ຈະອະດີດຊາດນີ້ກໍຕາມ, ອະດີດຊາດກ່ອນໆກໍຕາມ, ເວລາມັນສົ່ງຜົນ ກໍສົມຄວນແລ້ວທີ່ຂ້ອຍຈະຕ້ອງຖືກດ່າຖືກວ່າ ຖືກທຸບຖືກຕີ. ບາງຄັ້ງບາງຄາວ ເຮືອນຊານລານແປ້ນ ໄຟໄໝ້ ນ້ຳຖ້ວມເປັນຕົ້ນກໍມີ. ບາງທີກໍຮູ້ຢູ່ດອກວ່າຜູ້ມາຈູດເຮືອນເຮົາ, ຜູ້ເຮັດໃຫ້ເຮືອນເຮົານ້ຳຖ້ວມເປັນຕົ້ນນັ້ນນະ, ເຮົາກໍຈະໄປເພັ່ງວ່າເຂົາເຮັດໃຫ້ເຮົາ. ແຕ່ຫາກໄດ້ມາພິນິດພິຈາລະນາໃຫ້ແຍບຄາຍແລ້ວ ກໍຈະຮູ້ວ່າ ອໍ ອະທິນນາທານ ການລັກຂະໂມຍສໍ້ໂກງ ຂ້ອຍເຮັດກັບຄົນອື່ນມາແລ້ວໃນອະດີດຕະການ, ຈະອະດີດຊາດນີ້ກໍຕາມ, ອະດີດຊາດກ່ອນໆກໍຕາມ, ຂ້ອຍເຮັດມາ. ເວລາມັນໄດ້ໂອກາດ ມັນກໍເລີຍສົ່ງຜົນໃຫ້ຂ້ອຍໄດ້ຮັບຄວາມພິນາດ. ສະຫຼຸບແລ້ວນີ້ນະ, ເຮົາໄດ້ພໍ້ສິ່ງດີກໍຕາມ, ໄດ້ພໍ້ສິ່ງທີ່ບໍ່ດີກໍຕາມ, ເຮົາເຮັດເອງທັງໝົດເລີຍ. ແມ່ນບໍ່? ພວກເຮົານີ້ແຫຼະເຮັດເອງ. ຄວາມບໍ່ດີເຈົ້າເຮັດມາ, ເຈົ້າກໍຕ້ອງພໍ້ຜົນຂອງຄວາມບໍ່ດີ. ແຕ່ຄົນທີ່ມາດ່າເຈົ້າ, ຄົນທີ່ມາຕິຊິນນິນທາເຈົ້າ, ມາລັກຂະໂມຍສໍ້ໂກງເຈົ້າ, ເຂົາກໍມາເຮັດກຳບໍ່ດີຂອງເຂົາໃນປັດຈຸບັນນີ້ ທີ່ຕ້ອງສະເຫວີຍໂທດທຸກໃນອະນາຄົດຂອງເຂົາເອງ. ເນາະ ຕົງກັນຂ້າມບາດນີ້ ເຮົາມີຄົນມາອຸປະຖຳຄ້ຳຊູ, ມີຄົນມາຊ່ອຍມາເຫຼືອ, ໄດ້ຍິນແຕ່ຖ້ອຍຄຳດີໆ, ທຸລະກິດການງານກໍຈະເລີນ ເພາະມີຄົນມາຊ່ອຍ. ຄັນບໍ່ມີບຸນນີ້ ເຂົາມາຊ່ອຍບໍ່ ຍາດໂຍມວ່າ? ບໍ່ມາຊ່ອຍດອກ. ກໍຍ້ອນບຸນເຮົານັ້ນແຫຼະ ມັນໄດ້ໂອກາດສົ່ງຜົນ. ແລະຖາມວ່າຄົນທີ່ມາຊ່ອຍນະ ເຂົາໄດ້ຫຍັງແດ່ລະ? ເຂົາກໍໄດ້ກຸສົນຂໍ້ນັ້ນ ອັນຈະເປັນປັດໄຈໃຫ້ເຂົາປະສົບແຕ່ຄວາມຈະເລີນໃນອະນາຄົດຄືກັນ. ເກີດມາຊາດໃດໆ ເຂົາກໍຈະມີແຕ່ຄົນມາຊ່ອຍມາເຫຼືອ ມາອຸປະຖຳຄ້ຳຊູແບບນີ້ແຫຼະ, ເຊິ່ງມັນສົມເຫດສົມຜົນ. ພະຜູ້ມີພະພາກເຈົ້າກໍເລີຍຕັດວ່າ ອັດຕະນາກຸລຸເຕ ລັກຂິງ, ຄວາມຈະເລີນ, ຄວາມເປັນມິ່ງມົງຄົນ, ຄວາມເປັນຜູ້ມີໂຊກ ເຈົ້າເຮັດເອງເດີ້. ອະລັກຂິງກຸລຸເຕຕະນາ, ຄວາມເສື່ອມ, ຄວາມພິນາດ, ຄວາມຈິບຫາຍ, ຄວາມອັບປະມົງຄົນ ເຈົ້ານັ້ນແຫຼະເຮັດເອງ. ນະຫິລັກຂິງ ອະລັກຂິງວາ ອັນໂຍອັນຍັດສະກາລະໂກ, ບໍ່ມີດອກເດີ້ ຄົນອື່ນຈະເຮັດຄວາມຈະເລີນ ຫຼື ຄວາມພິນາດແກ່ຄົນອື່ນນັ້ນບໍ່ມີ. ເອົາ ເຖິງປັດຈຸບັນນີ້ນະ ສົມມຸດເນາະ ຢູ່ຊື່ໆກໍມີຄົນເອົາກຳປັ້ນມາດຶກຄຸມຕາເຮົາ, ເອົາຝ່າມືມາຮີດເຂົ້າໜ້າເຮົານີ້ນະ, ແມ່ນຜູ້ໃດເຮັດໃຫ້ເຮົາ? ຄັນເຮົາເວົ້າພາສາຂອງຊາວໂລກໃນປັດຈຸບັນນັ້ນ ເຮົາກໍບອກວ່າ ທ້າວອັນນັ້ນ ນາງອັນນີ້ເຮັດໃຫ້ຂ້ອຍ, ຖືກບໍ່? ເຊິ່ງມັນກໍບໍ່ໄດ້ຜິດວ່າທ້າວອັນນີ້ ນາງອັນນັ້ນເຮັດໃຫ້ຂ້ອຍ. ແຕ່ຖາມວ່າຫາກເຈົ້ານີ້ນະ ບໍ່ເຮັດຄວາມຊົ່ວມາ, ເຈົ້າຈະຖືກເຂົາຕີບໍ່? ຖືກເຂົາຕົບບໍ່? ການຖືກຕີ ຖືກຕົບ ເປັນຄວາມສຸກ ຫຼື ຄວາມທຸກ? ຄວາມທຸກ. ຄວາມທຸກເປັນຜົນຂອງຫຍັງ? ຂອງບາບອະກຸສົນ. ສະນັ້ນເຈົ້າເຮັດມາເອງ. ຄັນເຮົາຍອມຮັບໄດ້ນີ້ ສະບາຍອົກສະບາຍໃຈ. ອາດຕະມາໄດ້ລົມກັບແມ່ສະຫຼາດ ກໍວ່າໃຈດີໆ ແມ່ສະຫຼາດ. ຖືກຜູ້ໃດຮ້າຍ ຖືກຜູ້ໃດຕິຊິນນິນທາ ລາວກໍເຊີຍ ລາວວ່າ. ແມ້ແຕ່ຄົນໃນຄອບຄົວລາວກໍຢ່າ ລາວ ລາວໃສ່ໃຈໄດ້ດີວ່າລາວເຮັດບໍ່ດີມາຫັ້ນນະ, ມັນກໍເລີຍໄດ້ປະສົບພົບພໍ້ສິ່ງທີ່ເປັນທຸກ ເປັນເຫດໃຫ້ເກີດທຸກ, ມັນກໍເລີຍບໍ່ທຸກຫຼາຍ. ອັນຄືໝູ່ເຮົາເດ້ ຄັນມີຄົນມາດູໝິ່ນດູແຄນ ມາດ່າມາວ່າ ມາຕິຊິນນິນທາ ເປັນຈັ່ງໃດພວກເຮົາອະ? ຂຶ້ນມຶ້ງໆພຸ້ນແຫຼະເນາະ ແມ່ນບໍ່? ປານຝີຖືກໜາມແທງພຸ້ນແຫຼະ ແມ່ນບໍ່? ຂຶ້ນມຶ້ງໆພຸ້ນແຫຼະ. ແຕ່ວ່າລາວພິຈາລະນາໄດ້ດີ ມັນກໍເລີຍບໍ່ຄ່ອຍທຸກເນາະ, ເພາະຍອມຮັບໄດ້ວ່າຕົນເອງເຮັດມາແບບໃດກໍໄດ້ຜົນແບບນັ້ນ. ອັນຊັ້ນເມື່ອຮູ້ແບບນີ້ແລ້ວ ເຮົາກໍເລີຍຕ້ອງມາເຮັດຄວາມຈະເລີນໃຫ້ກັບຕົນເອງ. ຖ້າວ່າການຖວາຍທານແກ່ຄະນະພະເຈົ້າພະສົງນີ້ນະ ມັນສ້າງຫຍັງໃຫ້ພວກເຮົາ? ຮະ? ສ້າງຄວາມເປັນຜູ້ມີໂພຄະຊັບໃຫ້ເຮົາ ແມ່ນບໍ່? ເກີດມາຊາດໃດເຈົ້າຈະລ່ຳລວຍມັ່ງຄັ່ງ ມີຊັບສົມບັດພັດສະຖານມາກມາຍກ່າຍກອງແນ່ນອນ ຜົນຂອງມັນນີ້ນະ. ແລະຖາມວ່າຜູ້ອື່ນເດ ບໍ່ໄດ້ມາເຮັດນຳເຈົ້າ ເຂົາຈະໄດ້ແບບເຈົ້າບໍ່? ມັນກໍບໍ່ແມ່ນແຫຼະ. ເ າະເຈົ້າເຮັດເອງ. ຖືກບໍ່? ອີກຢ່າງໜຶ່ງ ບາດນີ້ເຮົາມາວັດມາວາ ເຮົາໄດ້ເຮັດຫຍັງແດ່? ເຫັນເຈດີ ໄດ້ກາບບູຊາເຈດີ ຄືຕົ້ນສີມະຫາໂພບໍ ພະພຸດທະປະຕິມາບໍ ຈັ່ງຊີ້ເປັນຕົ້ນ ແມ່ນບໍ່? ເຫັນຄູບາອາຈານໄດ້ທຳຄວາມເຄົາລົບອ່ອນນ້ອມ. ຖາມວ່າການກະທຳເຊັ່ນນັ້ນນະ ມັນເປັນຫຍັງ? ເປັນບຸນ. ມັນສົ່ງຜົນແບບໃດລະ? ເກີດມາຊາດໃດເຈົ້າຈະເກີດໃນຕະກຸນສູງສັກ ມີຍົດມີບໍລິວານ ເພາະວ່າເຈົ້າທຳຄວາມເຄົາລົບອ່ອນນ້ອມຕໍ່ຜູ້ໃຫຍ່ ສັກກາລະບູຊາຕໍ່ເຈດີເປັນຕົ້ນ. ໄດ້ມາຟັງທຳ ບາດນີ້ ຟັງທຳເປັນເຫດເກີດຂຶ້ນຂອງຫຍັງ? ຂອງຄວາມເຂົ້າໃຈ. ໄອ້ຄວາມເຂົ້າໃຈນີ້ເປັນຊື່ຂອງປັນຍາ. ປັດຈຸບັນນີ້ຄັນເຈົ້າເຂົ້າໃຈແລ້ວ ຍອມຮັບມັນໄດ້ແລ້ວຄວາມຈິງ ບໍ່ທຸກເນາະ. ຜູ້ທີ່ຍອມຮັບຄວາມຈິງບໍ່ໄດ້ມັນທຸກ ຍາດໂຍມເອີຍ. ຂ້ອຍບໍ່ຢາກພໍ້ແບບນີ້ ບໍ່ຢາກເປັນແບບນີ້ ເປັນຫຍັງຕ້ອງເກີດຂຶ້ນກັບຂ້ອຍ? ທຸກບໍ່? ທຸກເນາະ. ແຕ່ຄັນເຮົາເຂົ້າໃຈຄວາມຈິງແລ້ວ ຜູ້ໃດເຮັດກຳບໍ່ດີມາ ຄວາມທຸກກໍຕ້ອງເກີດຂຶ້ນກັບຜູ້ນັ້ນແບບນີ້ ບໍ່ແມ່ນແຕ່ເຮົາ ບໍ່ແມ່ນແຕ່ເຂົາ ບໍ່ແມ່ນແຕ່ປັດຈຸບັນນີ້ ອະດີດການຜ່ານມາກໍເປັນແບບນີ້ ອະນາຄົດຈະມີພາຍໜ້າຕໍ່ໄປ ມັນກໍຈະເປັນແບບດຽວກັນນີ້ ເປັນແບບດຽວກັນເນາະ. ເຂົ້າໃຈແລ້ວບາດນີ້ ຄວາມທຸກຫາຍ ຮູ້ອຸບາຍໃນການດຳເນີນຊີວິດແລ້ວບາດນີ້. ຂ້ອຍບໍ່ຢາກພົບພໍ້ທຸກໃນອະນາຄົດ ໃນເມື່ອຂ້ອຍນີ້ກໍຍັງບໍ່ທ່ຽງແທ້ທີ່ຈະປະລິນິບພານ ບໍ່ທ່ຽງແທ້ທີ່ຈະພົ້ນໄປຈາກທຸກ ຂ້ອຍຍັງຕ້ອງເກີດອີກແນ່ນອນ. ຂ້ອຍກໍຕ້ອງຢາກພໍ້ສິ່ງທີ່ດີໆເດ້ ກ່ອນຈະປະລິນິບພານນີ້ນະ ຢາກມີເງື່ອນໄຂດີໆໃນການເກີດມາແລ້ວເນາະ ໄດ້ມີສຸຂະພາບພະລານາໄມດີ ຜິວພັນວັນນະງົດງາມ ເກີດໃນຕະກຸນສູງ ມີຄົນຊັກນຳໃຫ້ໄດ້ຍິນໄດ້ຟັງທຳ ໃຫ້ໃຈຍິນດີໃນການຟັງ ໃນການປະຕິບັດທຳ ແລະ ສຸດທ້າຍກໍອອກຈາກທຸກ. ຂ້ອຍຕ້ອງເຮັດແບບໃດລະ? ຂ້ອຍຕ້ອງດຳເນີນໄປໃນທຳນອງຂອງທຳເດ້ ດຳເນີນໄປຕາມຮ່ອງຮອຍຂອງທານເດ້ ດຳເນີນໄປຕາມຮ່ອງຮອຍຂອງສິນເດ້ ຂອງພາວະນາເດ້. ສັດບຸລຸດນັກປາດບັນດິດ ມີພະໂພທິສັດເຈົ້າທັງຫຼາຍເປັນຕົ້ນ ກະດຳເນີນໄປໃນທາງນີ້ເດ້ ຂ້ອຍຈະຕ້ອງຕາມໄປ. ນີ້ເຂົ້າໃຈທຳມະແລ້ວມັນບໍ່ທຸກ ຍາດໂຍມ. ຊຸມື້ນີ້ເຮົາທຸກເພາະເຮົາບໍ່ເຂົ້າໃຈທຳມະ. ເມື່ອບໍ່ເຂົ້າໃຈທຳມະກໍພິຈາລະນາບໍ່ໄດ້ ເມື່ອພິຈາລະນາບໍ່ໄດ້ກໍນ້ຳຕານອງໜ້າ. ມີໂຍມບາງຄົນມັກມາເວົ້າແຕ່ເລື່ອງຄວາມຝັນໃຫ້ຟັງ. ເພິ່ນຄືຊິຟັງຢູ່ດອກຕອນນີ້ນີ້ ເພິ່ນຄືຊິຟັງທຳຢູ່. ອາຈານ ຂ້ານ້ອຍຝັນ ອາຈານ ຂ້ານ້ອຍຝັນ. ຊິໄປຫຍຸ້ງອີ່ຫຍັງກັບມັນ ຄວາມຝັນນັ້ນນະ ກໍເລີຍວ່າ ຢ່າໄປສົນໃຈມັນເຖາະ ຝັນແລ້ວກໍເສົ້າ ຝັນແລ້ວກໍໂສກ ເພິ່ນວ່າ. ຫ້ວຍ ຄັນຮູ້ວ່າຝັນແລ້ວເສົ້າໂສກ ກໍຢ່າໄປຄິດຮອດມັນ ຝັນແລ້ວກໍແລ້ວໄປ. ແມ່ອອກແອນນີ້ໄດ້ເຄີຍຝັນແລ້ວໂສກຈັກເທື່ອບໍ່? ຝັນວ່າຜູ້ບ່າວຕາຍປະບໍ່? ອາດຈະມີເດ້ເນາະ ຝັນວ່າຜູ້ບ່າວຕາຍປະ ໄຫ້ເອົາແທ້ວ່າຕື່ນຂຶ້ນມາ ເອົ້າ ນ້ຳຕາຍ້ອຍໃສ່ໝອນເດ້ ຕອນນີ້ມັນຍັງບໍ່ແມ່ນເທື່ອ. ແບບນີ້ກໍອາດຈະມີເດ້ເນາະ. ຄວາມຝັນມັນກໍຄືຄວາມຝັນ. ຫຼາຍຄົນມັກມາເວົ້າຄວາມຝັນສູ່ຟັງ ອາຈານກໍເລີຍບອກວ່າ ແມ່ອອກ ພໍ່ອອກເອີຍ ຄວາມຝັນມັນບໍ່ແມ່ນຄວາມຈິງ, ຄວາມຈິງກໍບໍ່ແມ່ນຄວາມຝັນ. ສາລະອີ່ຫຍັງຂອງຄວາມຝັນມັນບໍ່ມີດອກ. ແຕ່ວ່າບາງຄົນອາດຈະພະຍາກົງພະຍາກອນໄດ້ວ່າຕໍ່ໜ້າໄປຈະມີແບບນີ້ເກີດຂຶ້ນ, ມີແບບນັ້ນເກີດຂຶ້ນ. ຖ້າຮູ້ແລ້ວຈະເຮັດຫຍັງມັນໄດ້ລະ ເມື່ອມັນຈະເກີດຫັ້ນ? ຕອນນີ້ນີ້ນະ ເຈົ້າຢູ່ກັບປັດຈຸບັນ, ພິຈາລະນາຄວາມຈິງ ໃຫ້ເຂົ້າໃຈວ່າສັດຈະທຳຄວາມເປັນຈິງມັນມີສ່ຳນີ້ແຫຼະ, ເກີດແກ່ເຈັບຕາຍ, ເກີດແກ່ເຈັບຕາຍນີ້ແຫຼະ, ພັດພາກຈາກຂອງຮັກ, ພົບພໍ້ຂອງບໍ່ໜ້າພໍໃຈນີ້ແຫຼະ, ມັນບໍ່ມີຢ່າງອື່ນຈາກນີ້ດອກ ຊີວິດອັນນີ້. ເກີດມາອີກຈັກຮ້ອຍຈັກພັນຈັກແສນເທື່ອ ມັນກໍຈະເປັນໄປຮູບຮອຍດຽວກັນນີ້. ຄັນເຮົາພິຈາລະນາໄດ້ກໍດີ. ອັນນີ້ເປັນອານິສົງຂອງການຟັງທຳ. ສະນັ້ນພວກເຮົາມາວັດມາວາ ອາດຕະມາວ່າຢາກຈະໃຫ້ມາຟັງທຳ ໃຫ້ຖິ້ມປະເດັນອື່ນ, ຢາກມາຈະເລີນກຸສົນກັນ. ບາງຄົນນີ້ແບກມານະມານຳ, ແບກຄວາມຖືເນື້ອຖືໂຕມານຳ, ແບກຄວາມອິດສາລິດສະຍາມານຳ, ແບກຄວາມແຂ່ງໄດ້ແຂ່ງດີມານຳ, ແບກຄວາມຂີ້ຄ້ານມັກງ່າຍມານຳ ມາວັດ ແລ້ວມັນຈະໄດ້ຫຍັງກັບໄປ? ແມ່ນບໍ່? ມັນບໍ່ໄດ້ຫຍັງກັບໄປ. ອາດຕະມາເຄີຍໄດ້ຍິນອາຈານມະຫາອຸດອນເພິ່ນລົມສູ່ຟັງ. ເພິ່ນມີໝູ່, ໝູ່ເພິ່ນຫັ້ນນະເປັນພະຜູ້ໃຫຍ່ຫັ້ນນະ, ເປັນ ອປສ ແຂງ, ອປສ ແຂງກັບພະຜູ້ໃຫຍ່ເລີຍເນາະ. ກໍເລີຍມາພໍ້ກັນ, ເພິ່ນກໍເລີຍລົມວ່າ ຍາທ່ານ, ຍາທ່ານມາກັບໃຜ? ມາກັບຜູ້ນີ້ຜູ້ນັ້ນ, ເພິ່ນກໍວ່າໄປເນາະ. ບໍ່ໄດ້ເອົາເຈົ້າແຂງມານຳຕິ ຂ້ານ້ອຍ. ຄັນເອົາເຈົ້າແຂງມານຳນີ້ ຂ້ານ້ອຍລົມນຳບໍ່ໄດ້ເດ້, ຂ້ານ້ອຍບໍ່ຮູ້ຊິລົມ. ຄັນເປັນກັນເອງມານີ້ ໂອ້ ມັນລົມກັນງ່າຍ ມັນລົມກັນງ່າຍ ກິນເຂົ້າຮ່ວມກັນກໍແຊບເນາະ. ພວກເຮົາຄືກັນເນາະ ຄັນເປັນຄາລະວາດຍາດໂຍມ ຄັນລັດຖະມົນຕີມາ ເອົາລັດຖະມົນຕີມານຳຢູ່ບໍ່ ຫຼືວ່າບໍ່ເອົາມາ? ຄັນບໍ່ເອົາມາລະກິນເຂົ້າຮ່ວມພາ ກິນປາຮ່ວມຖ້ວຍກັນງ່າຍ ໂອ້ລົມກັນງ່າຍ. ຄັນເອົາມານຳລະແມ່ນ ໂອ້ຍ ເຮັດຜິດໃຈໜ້ອຍໜຶ່ງລະປຶ້ງຂຶ້ນໂລດເດ້ເນາະ. ຄັນຊັ້ນມາວັດມາວາ ຢ່າເອົາແນວອື່ນມາ ໃຫ້ມາເພື່ອຈະເລີນກຸສົນ ໃຫ້ທານ ຮັກສາສິນ ຟັງທຳ ປະຕິບັດທຳ ສົນທະນາທຳໄປ ໃຫ້ເຮັດແບບນັ້ນເນາະ. ພວກເຮົາມາແບບໃດນີ້ພວກເຮົາ? ບາງຄົນມາມຸ່ງຕຳໜິ ແມ່ຂາວຜູ້ນີ້ເປັນແບບນັ້ນ ພໍ່ຂາວຜູ້ນັ້ນເປັນແບບນີ້ ວຽກກໍບໍ່ເຮັດຊ່ອຍໝູ່ ອັນໃດບັດນີ້ໄດ໋ເນາະ. ເບິ່ງແມ່ຜູ້ນັ້ນນະມັກສະບາຍ ບໍ່ເບິ່ງໝູ່ເບິ່ງພວກເລີຍ ໄປເດ້ບັດນີ້ ມັນເອົາຄວາມຕຳໜິເຂົ້າມາເດ້ ແທນທີ່ຈະໄດ້ບຸນເນາະ. ໂອ້ ອະນຸໂມທະນານຳເດີ ຜູ້ຕັ້ງໃຈເຮັດກຸສົນຄຸນງາມຄວາມດີ. ຜູ້ນັ້ນຍັງບໍ່ຕັ້ງໃຈເທື່ອ ແຕ່ເພິ່ນກໍໄຫວ້ພະສູດມົນຢູ່ເດ້ເນາະ ນັ່ງສະມາທິຢູ່ເດ້. ບາງຄັ້ງບາງຄາວກໍປັດກວາດເຊັດຖູຢູ່ເດ້. ບາງຄັ້ງບາງຄາວກໍເວົ້າແຕ່ຖ້ອຍຄຳທີ່ເປັນຕາຮັກຕໍ່ໝູ່ຕໍ່ພວກຢູ່ເດ້. ເອົາແຫຼະ ມື້ນີ້ນີ້ຈິດໃຈເພິ່ນບໍ່ມີກຳລັງ ເພິ່ນກໍເລີຍບໍ່ໄດ້ຊ່ອຍໝູ່ຊ່ອຍພວກ. ໂອ້ຍ ຄັນຄົນມີປັນຍາລະ ທຸກກໍບໍ່ທຸກ ໂທດກໍບໍ່ມີ ເຫັນແຕ່ຄຸນຄວາມດີຂອງຜູ້ອື່ນໄປເບິດ ແມ່ນບໍ່? ສ່ວນຫຼາຍແລ້ວພວກເຮົານີ້ມັກແຕ່ເບິ່ງໂທດຄົນອື່ນ ບໍ່ມັກເບິ່ງຕົນເອງ. ຖືກບໍ່ພໍ່ແມ່ອອກວ່າ? ຖືກຫຼືບໍ່ຖືກນີ້ນະ? ເຮົາກໍເປັນຜູ້ໜຶ່ງໃນນັ້ນແມ່ນບໍ່? ສະແດງວ່າຄວນຕຳໜິຫຼືຄວນສັນລະເສີນນີ້? ຄັນເປັນພໍ່ຂາວແມ່ຂາວ ຄວນຖືກຕຳໜິຫຼືຄວນຖືກສັນລະເສີນ? ຄວນຖືກຕຳໜິ. ຄັນເປັນພະສົງອົງຄະເຈົ້າ ຄວນຖືກຕຳໜິຫຼືສັນລະເສີນ? ຄວນຖືກຕຳໜິ. ຄັນເປັນຍາດໂຍມ ຄວນຖືກຕຳໜິຫຼືຄວນຖືກສັນລະເສີນ? ຄວນຖືກຕຳໜິຄືກັນເນາະ. ຈັ່ງຊັ້ນເນາະ ພວກເຮົາກໍຢ່າໄປເອົາຜູ້ອື່ນເປັນປະມານໃນຊີວິດຂອງພວກເຮົາ. ໝູ່ເຮັດຫຼືບໍ່ເຮັດ ເລື່ອງຂອງໝູ່. ຄັນເຮົາບໍ່ເຮັດນີ້ ອັນນີ້ມັນຈຳເປັນຕ້ອງຕຳໜິຕົວເອງ. ຖືກບໍ່? ບອກຫຍັງ? ໝູ່ເຮັດຫຼືບໍ່ເຮັດນີ້ ມັນເລື່ອງຂອງໝູ່. ມື້ນັ້ນໄປ ແມ່ສະຫຼາດເພິ່ນຮູ້ສຶກເມື່ອຍນະ ອາຈານໂທໄປຈັ່ງໃດກໍແມ່ສະຫຼາດ ອີ່ຫຍັງກໍແມ່ຫຼາດ ອີ່ຫຍັງກໍແມ່ຫຼາດ. ໂອ້ ກຳລັງຊິນັ່ງຕັ່ງລົງ ຈັບຕັ່ງມາປັດເຊັດປົກກະຕິ ກຳລັງຊິນັ່ງຫຍໍ້ກົ້ນລົງ ແມ່ຫຼາດ ຕ້ອງແລ່ນມາ ເມື່ອຍອາຈານ. ໂອ້ ຄືວ່າແຕ່ມີແຕ່ຜູ້ດຽວ ຜູ້ນັ້ນກໍຄືວ່າບໍ່ມາ ຜູ້ນີ້ກໍຄືວ່າບໍ່ມາ ເພິ່ນວ່າ. ອາດຕະມາກໍເລີຍເວົ້າໃຫ້ເພິ່ນວ່າ ແມ່ຫຼາດ ເຂົາມາແລ້ວແມ່ຫຼາດໄດ້ບຸນບໍ່? ຫຼືວ່າເຂົາມາບໍ່ມາແມ່ຫຼາດກໍໄດ້ບຸນ? ຄັນເຂົາມາເຮັດບຸນ ແມ່ຫຼາດໄດ້ບຸນຫຼືເຂົາໄດ້ບຸນ? ຄັນເຂົາບໍ່ເຮັດເດ ແມ່ຫຼາດບໍ່ໄດ້ບໍ່? ຫຼືວ່າເຂົາເຮັດເອງ ເຂົາບໍ່ໄດ້ເອງ? ລາວກໍຄິດເດ້ເນາະ ມັນບໍ່ແມ່ນເລື່ອງຂອງເຮົານີ້ນາ. ເຂົາມາຊ່ອຍເຫຼືອເກື້ອກູນ ເຂົາມາເຮັດກຸສົນຄຸນງາມຄວາມດີ ເຂົາກໍໄດ້ເອງ ເຮົາບໍ່ໄດ້ຊ້ຳ ແມ່ນບໍ່? ໂຕເຮົາຕ້ອງເຮັດເອງເນາະ ຕ້ອງເຮັດເອງ. ທຸກຄົນຄືກັນເດ້ ພວກແມ່ຂາວນີ້ຄືກັນ. ເປັນຫຍັງແມ່ແກ້ວຄືບໍ່ມາຊ່ອຍໝູ່? ເປັນຫຍັງແມ່ແກ່ນຄືບໍ່ມາຊ່ອຍໝູ່? ເປັນຫຍັງນາງແຕງລິນຄືບໍ່ມາໄຫວ້ພະ? ສົມມຸດຊີ້ນະ ເພິ່ນບໍ່ມາແທ້ບໍ່ ເຮັດໜ້າຈັ່ງຊີ້. ຕ້ອງມາເດ້ ຕ້ອງມາ. ເພິ່ນເວົ້າໄປນັ້ນກໍບໍ່ແມ່ນເພິ່ນຢາກອັນນັ້ນເຮົາເດ້ ເພິ່ນຢາກໃຫ້ເຮົາໄດ້ກຸສົນຫັ້ນແຫຼະນະ. ແຕ່ວ່າຈະໄປເພັ່ງແຕ່ໝູ່ແບບນີ້ຫຼາຍກໍບໍ່ໄດ້ ຕ້ອງເບິ່ງທີ່ຕົນເອງເຂົ້າມານຳນະ. ເຄີຍມີເລື່ອງລາວເກີດຂຶ້ນໃນສະໄໝພຸດທະການເນາະ. ໃນສະໄໝພຸດທະການ ພະສຳມາສຳພຸດທະເຈົ້າເພິ່ນປະທັບຢູ່ທີ່ວັດພະເຊຕະວັນ ອາຮາມຂອງທ່ານອະນາຖະບິນດິກະຄະຫະບໍດີ ຢູ່ທີ່ເມືອງສາວັດຖີ. ໃນເມືອງສາວັດຖີມັນກໍມີນັກບວດຫຼາຍຮູບແບບເນາະ ມີນັກບວດທີ່ເປັນລືສີສີໄພ ບາງພວກບາງພອງບໍ່ນຸ່ງສົ້ງ ແມ່ນບໍ່ ອັນນີ້ ບາງພວກນະ ເພາະນັກບວດບາງພວກ ບາງພວກກໍນຸ່ງໜ້ອຍໜຶ່ງ ບາງພວກກໍບໍ່ມີເລີຍ ພວກນັ້ນ. ມື້ນັ້ນອາຈານກັບຄູບາອາຈານທຸກຄົນໄປຍ່າງຈາລິກຢູ່ອິນເດຍ ກັບຈາກເນປານແລ້ວເຂົ້າມາອິນເດຍເນາະ ມາຮອດແຖວເມືອງລາຊະຄຶ ກໍຍ່າງມາສວນທາງກັນ ຫ້ອຍຕົງເນັງ ຕົງເນັງ ຕົງເນັງມາ ພວກເພິ່ນກໍໄດ້ຈັບອັນຫາງນົກຍູງເພິ່ນນະ ຍ່າງສວນທາງມາ. ເຫັນບໍ່ລະ ແມ່ຈັນດີ ເຫັນບໍ່? ເຫັນແທ້ບໍ່? ໄດ້ຍ່າງນຳ ຫຼືວ່າຂີ່ລົດ? ຍ່າງນຳ. ມັນກໍສວນທາງກັນເນາະ ເຂົາກໍຍ່າງມາທາງພຸ້ນ ເຮົາກໍຍ່າງໄປທາງພີ້. ຂົາກໍຍົກທຸງໄປເດ້ ເຂົາກໍເດີນທຸດົງເຜີຍແຜ່ທຳມະ ຊິເປັນສາມສີ່ອົງແລ້ວພວກເພິ່ນນະ ຊິແມ່ນແຕ່ລຸ້ນເດີ ເຂົ້າໃຈຄຳວ່າລຸ້ນເດີບໍ່? ລຸ້ນເກົ່າແລ້ວຫັ້ນນະ ຄັນລຸ້ນເກົ່າແລ້ວເຂົາຈະບໍ່ນຸ່ງໂສ້ງເລີຍ ຄັນຍັງບໍ່ເກົ່າເທື່ອນີ້ເຂົາຈະນຸ່ງໂສ້ງໜ້ອຍໜຶ່ງ ນຸ່ງຜ້າພັນຫັ້ນນະ ອັນນີ້ບໍ່ມີເລີຍ ພວກຄູບາອາຈານກໍຖ່າຍຮູບເອົາຫັ້ນນະເນາະ ລາວກໍແນມເບິ່ງໜ້າເຮົາກໍຍ່າງເດ້ ລາວກໍໄດ້ ພວກນີ້ມາແຕ່ໃສວະ? ເຮົາກໍສົງໄສເຂົາຄືກັນນະ ມາແຕ່ໃສອີກກຸ່ມນີ້ກໍໄດ້ ເດີນທຸດົງສວນທາງກັນ. ສະໄໝກ່ອນກໍມີ ມີແຕ່ພຸດທະການຈົນຮອດປັດຈຸບັນແມ່ນ ປາກົດວ່າມີອາຊີວົກ ອາດຕະມາຕັ້ງຊື່ໃຫ້ເພິ່ນວ່າອາຊີວົກ ຊື່ວ່າປາຕິກະ ເພິ່ນກໍເລີຍໄດ້ຊື່ວ່າປາຕິກາຊີວົກ. ລາວໜ້າເຫຼື້ອມໃສ ພວກຍັນ ເຖິງຈະບໍ່ມີໂສ້ງນຸ່ງ ແຕ່ລາວກໍໜ້າເຫຼື້ອມໃສ. ແມ່ອອກໜຶ່ງກໍເລີຍໄປສັດທາລາວ ຮັກລາວເອົາແທ້ເອົາວ່າ ກໍເລີຍຖືລາວຫັ້ນວ່າເປັນລູກຮັກລູກແພງ ພະລູກພະຫຼານ ວ່າເຖາະໄປ ຄືເຮົາຊຸມື້ນີ້ແຫຼະເນາະ ເປັນແມ່ຍົກຫັ້ນນະ ເປັນແມ່ຍົກແມ່ຍໍ ຊິໄປໃສມາໃສຂາດຕົກບົກຜ່ອງກະໃຫ້ມາຫາ ຊິຫາເຂົ້າຫາຂອງໃຫ້ ອຳນວຍຄວາມສະດວກໃຫ້. ເອົ້າ ຕ່າງຄົນກໍຕ່າງຮັກແພງກັນແມ່ອອກ ປາຕິກາຊີວົກກະຮັກແມ່ອອກເໝືອນແມ່ ແມ່ອອກນັ້ນກະຮັກປາຕິກາຊີວົກເໝືອນພະລູກຊາຍຄືກັນ. ລາວກໍເຂົ້າໄປເຮືອນຫຼັງນີ້ຕະຫຼອດ ເຂົ້າໄປເຮືອນຫຼັງນີ້ຕະຫຼອດ ເຂົ້າໄປດົນເຂົ້າດົນເຂົ້າ ເລີ່ມຍຶດບາດນີ້ ເລີ່ມຍຶດລະ ໃຈທີ່ຄິດຈະພົ້ນທຸກມັນຫາຍບາດນີ້ ໄປຍຶດວ່າອັນນີ້ເປັນແມ່ຍົກເຮົາ ເປັນໂຍມອຸປະຖາກເຮົາ. ແມ່ຍົກນີ້ກໍໄປຍຶດປາຕິກະຊີວົກນີ້ວ່າເປັນພະລູກພະຫຼານເຮົາ ພະພາຍນອກສາສະໜາຫັ້ນນະ. ແຕ່ວ່າສະໄໝນັ້ນພະສຳມາສຳພຸດທະເຈົ້າອຸບັດຂຶ້ນມາໃນໂລກ ເພິ່ນກໍສະແດງທຳໄປ ສຽງພະພຸດທະເຈົ້ານີ້ມ່ວນໆ ຍາດໂຍມເອີຍ ບໍ່ຄືສຽງອາດຕະມາເດ້. ອາດຕະມານີ້ ໂອ້ຍ ສຽງຫ້ວນໆ ແບບນີ້ແຫຼະເນາະ ແຕ່ສຽງພຸດທະເຈົ້ານີ້ດັງກັງວານ ທຸ່ມ ມ່ວນ ບໍ່ຂາດຕອນ ບໍ່ສັ້ນເກີນໄປ ບໍ່ຍາວເກີນໄປ ມ່ວນໆ. ເພິ່ນອຸປະມາເໝືອນກັບນົກກາລະເວກ. ພວກແມ່ອອກເຄີຍເຫັນບໍ່ນົກກາລະເວກ? ອາດຕະມາເອງກໍບໍ່ເຄີຍເຫັນເດີ້ ບໍ່ແມ່ນຖາມວ່າຕົວເອງເຫັນເດ້. ເພິ່ນບັນຍາຍໄວ້ໃນຄຳພີ ເພິ່ນບອກວ່ານົກກາລະເວກເວລາມັນຮ້ອງຂຶ້ນມານີ້ແມ່ອອກ ເສືອທີ່ກຳລັງໄລ່ກວາງຢູ່ຕ້ອງຢຸດ ຢຸດຟັງສຽງມັນ. ໂຕກວາງທີ່ກຳລັງແລ່ນໜີຕາຍຕ້ອງຢຸດຟັງສຽງມັນ. ໂຕນົກທີ່ບິນຢູ່ເທິງອາກາດນີ້ຕ້ອງຢຸດບິນຟັງສຽງ ຟັງສຽງນົກກາລະເວກ. ປາທີ່ລອຍຢູ່ໃນນ້ຳນີ້ຢຸດເລີຍ. ສຽງມັນມ່ວນຂະໜາດນັ້ນ ຍາດໂຍມເອີຍ ປານສຽງພົມ. ພະພຸດທະເຈົ້າເທດຄືກັນ ມ່ວນໆ. ຄັນຜູ້ໃດນີ້ນະ ຕັ້ງອົກຕັ້ງໃຈຟັງ ແມ້ແຕ່ຢູ່ເປັນຫຼາຍກິໂລກໍໄດ້ຍິນສຽງພະພຸດທະເຈົ້ານີ້. ຄັນຜູ້ໃດບໍ່ຕັ້ງໃຈຟັງ ນັ່ງຢູ່ຕໍ່ໜ້າຄືນາງສາຍປ່ານນີ້ກໍບໍ່ໄດ້ຍິນ ສຽງມັນບໍ່ແຊກໂຊດເຂົ້າໄປຫາຈິດຫາໃຈຫຍັງເລີຍ. ເຂົາກໍມາຊ່າມາລືກັນແລ້ວບໍ່ເນາະ ພະພຸດທະເຈົ້າເທດມ່ວນໆ ເນາະ ວ່າຊັ້ນ ສຽງເໝືອນສຽງພົມເລີຍ. ທຳມະຄຳສອນຂອງພະອົງກໍ ໂອ້ຍ ຈັ່ງແມ່ນຈັບອົກຈັບໃຈ. ທັງໆ ທີ່ເພິ່ນເທດເລື່ອງຄວາມບໍ່ທ່ຽງ ເປັນທຸກ ເປັນອະນັດຕາເດ້ ເທດເລື່ອງຂອງນະລົກ ໂທດໄພໃນອະບາຍ ທຸກຄະຕິ ວິນິບາດເດ້ ແຕ່ມັນກໍມ່ວນຫັ້ນນະ ສຽງກໍມ່ວນ ເນື້ອຫາສາລະກໍດີ. ເຂົາກໍມາຊ່າມາລືກັນ ແມ່ຍົກເພິ່ນນີ້ກໍໄດ້ຍິນບາດນີ້ ຢາກໄປເວີຍ ເຂົາຊ່າເຂົາລືກັນປານນີ້. ນີ້ສຽງຊ່າສຽງລືກໍມີຜົນເດີ້ ແມ່ອອກນ້ອຍເດີ້. ໄອ້ພວກເຮົານີ້ຕາຍແຕ່ຊິໄປຕິສິນນິນທາຄູບາອາຈານໃຫ້ໝູ່ຟັງ ພວກເຮົານີ້ ແລ້ວມັນເປັນຕາເຫຼື້ອມໃສບໍ່ລະ ເປັນຕາຢາກໄປຫາບໍ່ລະຄູບາອາຈານ? ຄັນວ່າຍາດໂຍມຄົນໃກ້ໂຕກໍຍັງຕິສິນນິນທາເລີຍ ຄວນບໍ່ແບບນີ້? ພໍ່ແມ່ອອກວ່າ ພໍ່ແມ່ຕູ້ເຂັມ ຍາພໍ່ໂລ້ຫັ້ນນະ ມີແຕ່ຫຍ້ຳໝາກຢູ່ຫັ້ນແຫຼະ ແຂ້ວຈົນດຳໝົດແລ້ວ ເຂົາເປັນຕາໄປຫາຍາພໍ່ໂລ້ບໍ່ແບບນີ້? ບໍ່ເປັນຕາເດ້ເນາະ. ໂອ້ ຍາພໍ່ໂລ້ ລາວຈິດໃຈປະກອບດ້ວຍເມດຕາກະລຸນາໄດ໋ ອະນຸເຄາະເກື້ອກູນຜູ້ອື່ນໄດ໋. ເບິ່ງແມ້ ຫຍິບຜ້າກະຫຍິບໃຫ້ໝູ່ຈົນບໍ່ໄດ້ຢູ່ບໍ່ໄດ້ເຊົາ ເຮັດໄມ້ກວາດກໍເອົາແທ້ເອົາວ່າ. ເປັນຕາເຂົາຢາກເຂົ້າຫາຢູ່ແບບນີ້ເນາະ ແມ່ນບໍ່ແມ່ຕູ້ເຂັມ? ອັນນີ້ຄືກັນເດ້ນີ້ ເຂົາສັນລະເສີນພະພຸດທະເຈົ້າ ລາວກໍຢາກໄປ ແຕ່ວ່າໂຕເອງນີ້ດັນເປັນແມ່ຍົກຂອງປາຕິກາຊີວົກ. ໄປຄອບລູກເຮົາກ່ອນ ໄປຄອບພະລູກເຮົາກ່ອນ. ກໍເຂົ້າໄປຫາປາຕິກາຊີວົກ. ທ່ານອາຈານ ຂ້ານ້ອຍຢາກເຂົ້າໄປຟັງທຳນຳພະສະມະນະໂຄດົມເດ້ ກໍໄດ້. ອາຈານເພິ່ນເວົ້າຈັ່ງໃດລະແມ່ອອກ? ຢ່າໄປ ຢ່າໄປ ບໍ່ຕ້ອງໄປດອກ. ພະພຸດທະເຈົ້າຫັ້ນນະ ເປັນມິດສາທິດຖິ ມີວາທະແບບບໍ່ຖືກຕ້ອງ ເຈົ້າຊິໄປເຮັດອີ່ຫຍັງ? ໃດ ໄອ້ຄົນບໍ່ຢາກໃຫ້ໄປນີ້ ຫາເລື່ອງໃຫ້ໂລດໄດ໋ນີ້ແມ່ອອກ. ຍ້ອນຫຍັງນີ້ແມ່ອອກນ້ອຍ? ຂີ້ຖີ່. ພະກໍຂີ້ຖີ່ໄດ້ເດີ ແມ່ອອກຂັນເດີ. ເຄີຍເຫັນບໍ່ພະຂີ້ຖີ່ອະ? ຄັນບໍ່ເຄີຍລະເບິ່ງໂລດ ແມ່ນໝົດນີ້. ພະຂີ້ຖີ່ ຂີ້ຖີ່ແບບໃດລະ? ເອົ້າ ຍັງລະຄວາມຂີ້ຖີ່ບໍ່ໄດ້ແມ່ນບໍ່? ຍັງບໍ່ແມ່ນໂສດາບັນນະ. ເຂົາເອີ້ນວ່າພະຂີ້ຖີ່ເດ້. ໂຍມນັ່ງຢູ່ນີ້ກໍໂຍມຂີ້ຖີ່ນີ້ນະ ແມ່ນບໍ່ແມ່ອອກນ້ຳ? ເອົາ ຍັງຂີ້ຖີ່ໃນຖານະທີ່ຍັງລະບໍ່ໄດ້ ແມ່ນບໍ່? ຍັງລະຄວາມຂີ້ຖີ່ບໍ່ໄດ້ແທ້ນະ ແຕ່ວ່າກໍຍິນດີໃນການແບ່ງປັນຢູ່ ແຕ່ວ່າຄວາມຂີ້ຖີ່ຍັງມີຢູ່ເນືອງໆ. ໄອ້ພະນີ້ກໍມີຄືກັນແມ່ອອກ ປາກົດວ່າພະຂີ້ຖີ່ນີ້ພິນາດເລີຍ. ໂຍມຂີ້ຖີ່ຍັງພໍໃຄໄດ້ ພະຂີ້ຖີ່ນີ້ພິນາດ. ຫ້າມກັນຍາດໂຍມບໍ່ໃຫ້ໄປຫາຄູບາອາຈານອົງອື່ນເດ້ ຢ້ານໄດ້ຍິນໄດ້ຟັງທຳ ແລະ ຊິເຂົ້າໃຈແຈ່ມແຈ້ງໃນທຳ ຊິໄປເຫຼື້ອມໃສຜູ້ອື່ນເດ້. ມັນເປັນແບບນີ້ເດ້ ໄອ້ພະນີ້ກໍໄດ້. ມີບໍ່ພວກແມ່ອອກວ່າ? ມີເດ້. ພະພຸດທະເຈົ້າໄດ້ຕັດຄວາມຂີ້ຖີ່ເອົາໄວ້ຫ້າປະການ. ພະອົງບອກວ່າ ພິກຂຸທັງຫຼາຍ ພິກຂຸທັງຫຼາຍນີ້ບວດມາເພື່ອກຳຈັດຄວາມຂີ້ຖີ່ຫ້າປະການນີ້. ຫ້າປະການມີຫຍັງແດ່? ໜຶ່ງ ຄວາມຂີ້ຖີ່ອາວາດ, ສອງ ຄວາມຂີ້ຖີ່ຕະກູນ, ສາມ ຄວາມຂີ້ຖີ່ລາບ, ສີ່ ຄວາມຂີ້ຖີ່ຄຳສັນລະເສີນ, ຫ້າ ຄວາມຂີ້ຖີ່ທຳມະ. ພິກຂຸທັງຫຼາຍ ພິກຂຸທັງຫຼາຍນີ້ອອກບວດເພື່ອກຳຈັດຄວາມຂີ້ຖີ່ຫ້າປະການນີ້ແຫຼະ. ແລະ ບຸກຄົນໃດກໍຕາມບໍ່ສາມາດກຳຈັດຄວາມຂີ້ຖີ່ຫ້າປະການນີ້, ບໍ່ສາມາດບັນລຸປະຖົມມະຊານ, ທຸຕິຍະຊານ, ຕະຕິຍະຊານ, ຈະຕຸດຖະຊານໄດ້, ບໍ່ສາມາດບັນລຸໂສດາບັນ, ສະກະທາຄາມີ, ອະນາຄາມີ ຫຼື ອະລະຫັນໄດ້ດອກ. ຄັນຄວາມຂີ້ຖີ່ຍັງມີຢູ່ ໝົດໂອກາດແລ້ວນະ. ເປັນໄປໄດ້ຄວາມຂີ້ຖີ່ອາວາດ ບ່ອນຢູ່ອາໄສ, ບໍ່ຢາກໃຫ້ໝູ່ໄດ້ມາພັກພາອາໄສໃນທີ່ຂອງຕົນເອງ. ຄັນເປັນຍາດໂຍມກໍເຮືອນຊານລານແປ້ນບໍ ໄຮ່ນາຮົ້ວສວນ ບໍ່ຢາກໃຫ້ໝູ່ມາພັກມາເຊົາເລີຍ. ອັນນີ້ເອີ້ນວ່າຂີ້ຖີ່ອາວາດ. ຄັນເປັນພະສົງເຂົາເຈົ້ານີ້ລະ ກຸຕິວິຫານຂອງຕົນກໍຕາມ, ວັດວາອາຮາມຂອງຕົນກໍຕາມ, ບໍ່ຢາກໃຫ້ອົງອື່ນມາພັກພາອາໄສເລີຍ. ເວລາໝູ່ມາພັກພາອາໄສກໍຢາກແຕ່ໃຫ້ໝູ່ໜີ. ອັນນີ້ເອີ້ນຄວາມຂີ້ຖີ່ອາວາດ. ຄວາມຂີ້ຖີ່ຕະກູນນີ້ລະ ບໍ່ຢາກໃຫ້ຕະກູນອຸປະຖາກຂອງຕົນ, ບໍ່ຢາກໃຫ້ພີ່ນ້ອງຂອງຕົນນີ້ໄປເຮັດດີກັບຄົນອື່ນ, ກັບຄູບາອາຈານອົງອື່ນ. ອັນນີ້ກໍສຳຄັນຢູ່ເດ້ເນາະ. ອ້າວ ສົມມຸດວ່າແມ່ອອກນ້ອຍນີ້ນະ ເຄີຍສັດທາເຫຼື້ອມໃສວັດນີ້ ມາຖວາຍທານເປັນປະຈຳ, ຄູບາອາຈານຢູ່ວັດນັ້ນກໍບໍ່ຢາກໃຫ້ໄປຖວາຍທານວັດອື່ນແລ້ວບັດນີ້. ຢ່າໄປຫາເດີອາຈານແຊມເພິ່ນ ເປັນມິດສາທິດຖິໄດ໋. ອາຈານແຊມນີ້ ໂອ້ຍ ພາໝູ່ເຮັດແຕ່ແນວບໍ່ຖືກບໍ່ຕ້ອງໄດ໋ ພຸ້ນເດ້ ເພິ່ນກັນອາຈານແຊມໄວ້ນີ້. ສົມມຸດຫັ້ນນະ ສົມມຸດຊື່ໆເດີ ຢ່າໄປເດີ ຢ່າໄປ. ເນີ້ຍ ຂີ້ຖີ່ມັນເກີດຂຶ້ນແລ້ວເປັນແບບນີ້. ຄັນຄົນບໍ່ຂີ້ຖີ່ເດ້ ໄປໂລດ ໃຫ້ທານບ່ອນໃດກໍເປັນບຸນ, ແຕ່ເວລາເຮົາໄປຟັງສິນຟັງທຳ ເຮົາກໍພິຈາລະນາເອົາວ່າອັນໃດເພິ່ນເວົ້າຖືກເວົ້າບໍ່ຖືກ, ອັນໃດເພິ່ນພາເຮັດຖືກເຮັດບໍ່ຖືກ. ມັນຕ້ອງເປັນແນວນີ້ເນາະ ຄັນຄົນບໍ່ຂີ້ຖີ່ແມ່ນບໍ່? ອັນນີ້ຂີ້ຖີ່ນີ້ນະ ຂີ້ຖີ່. ເຄີຍມີໂຍມຜູ້ໜຶ່ງມາຫາອາດຕະມາ, ເພິ່ນມາອຸປະຖາກອາດຕະມາຫັ້ນນະ, ເພິ່ນລະໄປຊື້ເຄື່ອງວ່າຊັ້ນ, ໄປຊື້ເຄື່ອງຢູ່ຮ້ານຮ້ານໜຶ່ງຊິມາວັດຫັ້ນນະ. ລາວກໍເລີຍບອກບຸນ, ແມ່ ແມ່ ແມ່ໄປເຮັດບຸນນຳພວກລູກແດ່ເດີ ວ່າຊັ້ນ, ໄປເອົາບຸນນຳກັນເດີ. ແມ່ເພິ່ນກໍເວົ້າແຫຼະເນາະ, ຂ້ອຍກໍໄປຕະຫຼອດຢູ່ເດ້ລະ. ແມ່ໄປວັດໃດ? ໄປວັດປ່ານາຂາມ. ໂອ້ ວັດອາຈານແຊມແມ່ນຫວາ? ແມ່ນແລ້ວ. ໂອ້ ຢ່າໄປເດີແມ່ເດີ, ອາຈານແຊມເປັນມິດສາທິດຖິເດ້ ເພິ່ນວ່າ. ເພິ່ນເອົາພະໄຕປິດົກເຄິ່ງດຽວ, ເພິ່ນບໍ່ເອົາພະໄຕປິດົກເບິດ ເພິ່ນວ່າ. ອ້າວ ແມ່ນັ້ນລາວກໍຖາມເນາະ, ເຈົ້າຮູ້ໄດ້ຈັ່ງໃດວ່າເພິ່ນເປັນແບບນັ້ນ? ອາຈານຂ້ານ້ອຍບອກ. ເພິ່ນບໍ່ໄດ້ຮູ້ເອງດອກ, ແຕ່ອາຈານເພິ່ນບອກວ່າຢ່າໄປຫາອາຈານແຊມເດີ, ອາຈານແຊມເປັນມິດສາທິດຖິ ເອົາພະໄຕປິດົກເຄິ່ງດຽວວ່າຊັ້ນ. ໂທ້ ມາເບິ່ງພະໄຕປິດົກຢູ່ອັນວັດປ່ານາຂາມ ບໍ່ແມ່ນ 30 ຊຸດພຸ້ນບໍແມ່ອອກ? ບໍ່ແມ່ນແຕ່ເອົາເຄິ່ງຊຸດເດີ, ເອົາຮອດ 30 ຊຸດ. ແຕ່ເຂົາເຈົ້າເຂົ້າໃຈແບບນັ້ນໄປເສຍແລ້ວວ່າ ຄັນຜູ້ໃດຄິດຕ່າງຈາກເຂົາເຈົ້າແມ່ນບໍ່ຖືກຊີ້ນະ, ກໍເລີຍກັນບໍ່ຢາກໃຫ້ຄົນອື່ນມາຄິດຕ່າງຈາກເຂົາເຈົ້າຊີ້ນະ, ກໍເລີຍມີການກີດກັນກັນ. ເຮີ້ຍ ພະສົງເຂົາເຈົ້າກໍເປັນແບບນີ້ເດ້ ຂີ້ຖີ່ເນາະ. ແລ້ວບໍ່ແມ່ນແຕ່ເພິ່ນເດ້, ເຮົາ ຄັນເວລາເຮົາເປັນແບບນັ້ນ ເຮົາກໍຊື່ວ່າຂີ້ຖີ່. ຄັນອາຈານແຊມ ໂອ້ຍ ບໍ່ຢາກໃຫ້ພໍ່ແມ່ອອກໄປເຮັດບຸນຢູ່ບ່ອນອື່ນ ອາຈານແຊມກໍຂີ້ຖີ່ ແມ່ນບໍ່ແມ່ອອກ ແມ່ນບໍ່? ອ້າວ ຄັນອາຈານເປຍເດ ເອົ້າ ອາຈານເປຍເປັນແບບດຽວກັນ ອາຈານເປຍກໍຂີ້ຖີ່. ພະຂີ້ຖີ່ນີ້ໜ້າເຄົາລົບຍົກຍ້ອງບໍ່? ບໍ່. ນີ້ເອີ້ນວ່າຄວາມຂີ້ຖີ່ຕະກູນ. ອັນນີ້ຕະກູນອຸປະຖາກ. ພີ່ນ້ອງຄືກັນ ບໍ່ຢາກໃຫ້ພີ່ນ້ອງຕົວເອງໄປເຮັດດີກັບຄົນອື່ນ ໄປເວົ້າດີກັບຄົນອື່ນ ບໍ່, ຫວງແຫນເອົາໄວ້. ນີ້ເອີ້ນວ່າຄວາມຂີ້ຖີ່ ຂີ້ຕະກູນ. ສາມ ຄວາມຂີ້ຖີ່ລາບ ບາດນີ້ ບໍ່ຢາກໃຫ້ຄົນອື່ນໄດ້ລາບສັກກາລະເໝືອນກັບຕົນ ຫຼື ຫຼາຍກວ່າຕົນ. ນີ້ຂີ້ຖີ່ເນາະ. ຄວາມຂີ້ຖີ່ຄຳສັນລະເສີນເດ ບໍ່ຢາກຈະຍ້ອງຍໍສັນລະເສີນຄົນອື່ນເລີຍ. ຄົນອື່ນກໍເຮັດດີ ໃຫ້ທານ ຮັກສາສິນ ເຂົ້າວັດຟັງທຳດີ ພະສົງເຂົາເຈົ້າອົງອື່ນກໍເຮັດຂໍ້ວັດປະຕິບັດດີ ແຕ່ຕົວເອງບໍ່ຍອມທີ່ຈະກ່າວຄຳສັນລະເສີນໝູ່ແມ້ແຕ່ໜ້ອຍເລີຍ. ນີ້ເອີ້ນວ່າຄວາມຂີ້ຖີ່ຄຳສັນລະເສີນເນາະ. ສົມມຸດເຂົາຍ້ອງວ່າ ໂອ້ຍ ແມ່ຂັນນີ້ງາມ ງາມເນາະ ແມ່ອອກນ້ອຍກໍ ເອີຍ ງາມບ່ອນໃດເດນະ. ອັນນີ້ຂີ້ຖີ່ຄຳສັນລະເສີນ ບໍ່ຢາກຍ້ອງຍໍໝູ່ຈັກດີ້ຫັ້ນນະ. ອ້າວ ມັນມີເດ້ແບບນີ້ເນາະ ເບະສົບໃສ່ຊ້ຳຫັ້ນນະ ມີຄວາມຂີ້ຖີ່ແບບນີ້. ສ່ວນສຸດທ້າຍເດລະ ຂີ້ຖີ່ທຳມະ ບໍ່ຢາກໃຫ້ຄົນອື່ນໄດ້ຍິນໄດ້ຟັງທຳເໝືອນກັບຕົນ ຫຼື ຍິ່ງກວ່າຕົນ. ພະສົງພະເຈົ້ານີ້ກໍມີ ເອີ້ນວ່າມີກຳມືຂອງອາຈານ. ສອນລູກສິດລູກຫາກໍບໍ່ຢາກສອນໃຫ້ໝົດໃຫ້ສ້ຽງ ຢ້ານເຂົາເຂົ້າໃຈເກັ່ງຄືຕົນ ຫຼື ເກັ່ງຍິ່ງກວ່າຕົນ. ນີ້ເອີ້ນວ່າຂີ້ຖີ່. ບໍ່ຢາກໃຫ້ໝູ່ໄດ້ຍິນໄດ້ຟັງທຳ ຢ້ານໝູ່ໄດ້ເຂົ້າໃຈທຳມະ. ອັນນີ້ຂີ້ຖີ່ ມີໝົດເລີຍ. ຄວາມຂີ້ຖີ່ມີຫ້າປະການນີ້. ປາຕິກາຊີວົກນີ້ຄືກັນເລີຍ ອົງເນີ້ຍ ຂີ້ຖີ່ອັນນີ້ກໍໄດ້ ບໍ່ຢາກໃຫ້ໂຍມອຸປະຖາກຕົວເອງນີ້ໄປອຸປະຖາກພະພຸດທະເຈົ້າ ຫ້າມບໍ່ໃຫ້ໄປ ຢ່າໄປ ຖອນໄປຫາພະສະມະນະໂຄດົມຫັ້ນນະ. ພະສະມະນະໂຄດົມເປັນມິດສາທິດຖິ ກໍເວົ້າໄປແຫຼະ ຕ່າງໆນານາ ດ້ວຍຄວາມເຄົາລົບໃນພະລູກຊາຍ ບໍ່ໄປກໍບໍ່ໄປ. ກໍໄດ້ຍິນເລື້ອຍໆນະ ແມ່ອອກ ໄດ້ຍິນຊາວບ້ານເຂົາສັນລະເສີນພະພຸດທະເຈົ້າເລື້ອຍໆ ຕັດສິນໃຈ ອ້າວ ລາວບໍ່ໃຫ້ໄປກໍຢ່າ ຂ້ອຍຊິນິມົນມາເຮືອນຂ້ອຍ ຂ້ອຍບໍ່ໄດ້ໄປເດ້ ຂ້ອຍນິມົນມາເຮືອນຂ້ອຍເລີຍ ວ່າຊັ້ນ. ຄັກກວ່າເກົ່າບາດນີ້ ລາວກໍໄປເອີ້ນລູກລາວມາ ລູກຊາຍລາວ ນ້ອຍ ໃຫ້ເຈົ້າໄປນິມົນພະພຸດທະເຈົ້າມາສັນພັດຕາຫານຢູ່ເຮືອນເຮົາເດີ ມື້ອື່ນນີ້ນະ. ລູກຊາຍກໍໄປ ແຕ່ວ່າລາວລຶ້ງເຄີຍກັບປາຕິກາຊີວົກນັ້ນ ກ່ອນຈະໄປວັດເຊຕະວັນ ລາວກໍໄປວັດນີ້ກ່ອນ ວັດຂອງນັກບວດນອກສາສະໜານີ້. ລາວກໍຖາມບາດນີ້ ນ້ອຍ ຊິໄປໃສ? ໂອ້ຍ ຊິໄປນິມົນພະພຸດທະເຈົ້າເມືອເຮືອນ ແມ່ບອກໃຫ້ໄປນິມົນພະພຸດທະເຈົ້າ. ຢ່າໄປ ຢ່າໄປ ບໍ່ຕ້ອງໄປດອກ ດຽວມື້ອື່ນຂ້ອຍກັບເຈົ້າຊິກິນອາຫານຂອງແມ່ເຈົ້າເອງ ບໍ່ຕ້ອງໄປ. ບໍ່ໄດ້ເດ້ອາຈານ ບໍ່ໄປບໍ່ໄດ້ ແມ່ດ່າຂ້ານ້ອຍແທ້ໆລະ ຄັນຂ້ານ້ອຍບໍ່ໄປນີ້ນະ ວ່າຊັ້ນ. ຈັ່ງໃດກໍຕ້ອງໄປ. ເອົາຈັ່ງຊີ້ເດີ ຄັນເຈົ້າຈຳເປັນຕ້ອງໄປແທ້ນະ ເຈົ້າກໍແຄ່ນິມົນ ແຕ່ຢ່າບອກວ່າເຮືອນຊານລານແປ້ນເຈົ້າຢູ່ໃສ. ໄປນິມົນວ່າ ຂໍນິມົນໄປສັນຢູ່ເຮືອນຂ້ານ້ອຍມື້ອື່ນ ແຕ່ເວລາເຈົ້າອອກໄປນະ ເຈົ້າເຮັດທຳທ່າຍ່າງໜີໄປທາງອື່ນເດີ ບໍ່ຕ້ອງໄປທາງເຮືອນເຈົ້າ ພະພຸດທະເຈົ້າຈັ່ງບໍ່ຮູ້ເຮືອນເຈົ້າ ວ່າຊັ້ນ. ເບິ່ງແມ້ຄວາມຄິດຂອງຄົນ ຄວາມຕື້ນຫັ້ນນະ ຄິດວ່າພະພຸດທະເຈົ້າບໍ່ຮູ້ເຮືອນ ວ່າຊັ້ນ. ແທ້ທີ່ຈິງແລ້ວພະພຸດທະເຈົ້າຕັດສະຮູ້ທຸກສິ່ງທຸກຢ່າງ ບໍ່ມີເຫຼືອ ແມ່ນບໍ່? ຮູ້ວ່າອັນນີ້ທາງໄປນະລົກ ອັນນີ້ທາງໄປກຳເນີດເດຍລະສານ ທາງໄປເປດວິໄສ ທາງໄປເປັນມະນຸດ ທາງໄປສູ່ເທວະໂລກ ພົມມະໂລກ ທາງໄປສູ່ພະນິບພານ ພະອົງຮູ້ໝົດແລ້ວ. ບໍ່ຈຳເປັນຕ້ອງເວົ້າເຖິງທາງໄປເຮືອນຜູ້ນີ້ຜູ້ນັ້ນ ທີ່ຈຳເປັນຕ້ອງເວົ້າຫຍັງສ່ຳຫັ້ນ ແມ່ນບໍ່? ໄອ້ຄວາມຄິດຂອງຄົນມັນຄິດໄດ້ສ່ຳຫັ້ນເດ້. ກໍບອກລູກຊາຍຂອງໂຍມອຸປະຖາກເພິ່ນວ່າ ໄປນິມົນຊື່ໆ ແລ້ວຍ່າງໜີທາງອື່ນເດີ. ໄອ້ໝໍນ້ອຍມັນກໍເຮັດຕາມເນາະ. ໄປປຶບ ຂ້ານ້ອຍຂໍນິມົນພະສະມະນະໂຄດົມໄປຮັບທານຢູ່ເຮືອນຂ້ານ້ອຍເດີ ຂ້ານ້ອຍ. ເວົ້າແລ້ວປຶບ ເພິ່ນກໍອອກແລ້ວ. ເພິ່ນກໍບໍ່ໄປອັນທາງເມືອເຮືອນເພິ່ນ ເພິ່ນກໍໜີໄປທາງອື່ນ ເຮັດເໝືອນລວງພະພຸດທະເຈົ້າວ່າເຮືອນລາວໄປທາງພຸ້ນຊີ້ນະ. ແທ້ໆທີ່ຈິງແລ້ວເຮືອນລາວຢູ່ອີກທາງໜຶ່ງ. ພໍເຮັດທຳທ່າໜີແລ້ວກໍຈອບກັບໄປຫາອາຊີວົກ. ອາຊີວົກກໍຖາມ ປາຕິກາຊີວົກຖາມ ເປັນຈັ່ງໃດນ້ອຍ ໄປນິມົນແລ້ວບໍ? ນິມົນແລ້ວຂ້ານ້ອຍ ເຮັດແບບອາຈານເວົ້າທຸກຢ່າງເລີຍ. ຂ້ານ້ອຍລວງພະສະມະນະໂຄດົມແລ້ວ ວ່າຊັ້ນ. ດີແລ້ວ ດີແລ້ວ ຄັນຊັ້ນມື້ອື່ນນີ້ພວກເຮົາຊິບໍລິໂພກອາຫານທີ່ແມ່ເຈົ້າເຮັດໃຫ້ພະສະມະນະໂຄດົມ. ຕື່ນເຊົ້າມາລາວກໍໄປແຕ່ເຊົ້າແລ້ວອົງເນີ້ຍ ປາຕິກາຊີວົກເນີ້ຍ ແລ້ວກໍໄປແຕ່ເຊົ້າ. ພໍໄປຮອດແລ້ວເຂົາກໍຕ້ອນຮັບຂັບສູ່ລາວ ໃຫ້ຢູ່ອີກຫ້ອງໜຶ່ງ. ພະພຸດທະເຈົ້າມາທີຫຼັງກໍໃຫ້ໄປນັ່ງອີກບ່ອນໜຶ່ງ. ເພາະວ່ານັ່ງແລ້ວຮຽບຮ້ອຍ ໂຍມອຸປະຖາກຂອງເພິ່ນ ຄືແມ່ອອກຜູ້ນັ້ນກໍຕຽມອາຫານຫວານຄາວມາ ກາບໄຫວ້ຮຽບຮ້ອຍເນາະ ແຕ່ງອາສະນະໃຫ້ຮຽບຮ້ອຍ ກໍເອົາອາຫານຫວານຄາວໄປຖວາຍ. ພະພຸດທະເຈົ້າກໍສັນ ສັນຮຽບຮ້ອຍ ແລ້ວກໍຂໍໃຫ້ພະພຸດທະເຈົ້າກ່າວອະນຸໂມທະນາຄາຖາສະແດງທຳໃຫ້ຟັງແດ່ ຂະນ້ອຍ. ພະສຳມາສຳພຸດທະເຈົ້າກໍໄດ້ກ່າວອະນຸໂມທະນາຄາຖາ ອານິສົງຂອງການໃຫ້ທານແກ່ຜູ້ມີສິນ ຈັ່ງຊີ້ຈັ່ງຊັ້ນຫັ້ນນະ. ລາວດີໃຈ ແມ່ອອກ ລາວຟັງແລ້ວ ໂອ້ຍ ເກີດຄວາມປື້ມປີຕິໃຈ ສາທຸ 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 ເປັນຈັ່ງຊີ້ຢູ່ນະ. ໄອ້ລູກຮັກຂອງຕົວເອງ ປາຕິກາຊີວົກນີ້ນະ ຟັງຢູ່ຫ້ອງຂ້າງໆ ໄດ້ຍິນສຽງ ຕາຍແລ້ວ ແມ່ອອກຜູ້ນີ້ໄປເຫຼື້ອມໃສພະສະມະນະໂຄດົມແລ້ວນີ້ນະ ເພິ່ນວ່າ ຊິໜີຈາກເຮົາແລ້ວບັດນີ້ນະ ເບິ່ງກ່ອນນະ ວ່າຊັ້ນ. ລຸກຂຶ້ນໄປຊີ້ໜ້າດ່າເລີຍແມ່ອອກ. ແມ່ອອກຜູ້ນີ້ກັບໝູ່ພວກກຳລັງຟັງທຳ ລາວດ່າເລີຍ ດ່າທັງພະພຸດທະເຈົ້າ ດ່າທັງແມ່ອອກນີ້. ຂໍອະໄພ ອາດຕະມາອາດໃຊ້ຄຳເວົ້າທີ່ແປນເກີນໄປ. ອີກາລາກິນີ ລາວວ່າ ອີຊົ່ວຊ້າລາມົກ ມຶງໄປສັດທາພະສະມະນະໂຄດົມຊະ ໄປອຸປະຖາກພະສະມະນະໂຄດົມ ບໍ່ຕ້ອງມາຫາກູອີກ ເພິ່ນວ່າ. ໂອ້ ເວົ້າແລ້ວກໍຍ່າງໜີເລີຍແມ່ອອກ. ເອົາ ຄັນແມ່ອອກນ້ຳໄດ້ຍິນແບບນັ້ນນີ້ເຮັດຈັ່ງໃດ? ໄດ້ຍິນຄູບາອາຈານທີ່ເຮົາເຄົາລົບມາເວົ້າກັບເຮົາແບບນັ້ນ ຕາຍເນາະ ກໍບໍ່ຮູ້ຊິເຮັດຈັ່ງໃດເນາະ ຊິຄິດຫຼາຍມື້ ນອນບໍ່ຫຼັບຫຼາຍມື້ຢູ່ດອກເນາະ ແມ່ນບໍ່? ກໍຊິເປັນຈັ່ງຊັ້ນເດ້ ອາດຕະມາວ່າ. ຄູບາອາຈານບາງອົງມີແທ້ໃດ໋ແມ່ອອກ. ອາດຕະມາເຄີຍຮູ້ຈັກຄູບາອາຈານອົງໜຶ່ງ ລູກສິດເພິ່ນລະໄປອຸປະຖາກອົງອື່ນນຳຊີ້ນະ. ເພິ່ນກໍດ່າເລີຍ ນັບຕັ້ງແຕ່ມື້ນີ້ຕໍ່ໄປ ເຈົ້າບໍ່ແມ່ນລູກສິດຂ້ອຍອີກ ເພິ່ນວ່າ ໄປໃສລະໄປ ບໍ່ຕ້ອງມາຫາຂ້ອຍອີກ. ໂອ້ ຕົກໃຈເດ້ ເຮົາກໍໄດ້ເນາະ. ຄູບາອາຈານໄປຮ້າຍແມ່ອອກ ໃຫ້ໜີໄປເອົາອຸປະຖາກຄູບາອາຈານອົງນັ້ນຊະ ບໍ່ຕ້ອງມາອຸປະຖາກຂ້ອຍອີກ ເຈົ້າບໍ່ແມ່ນລູກສິດຂ້ອຍອີກແລ້ວ ເພິ່ນວ່າ. ໂອ້ ສຶກສາທຳມະມາຕັ້ງດົນ ປະພຶດສິນປະຕິບັດທຳມາຕັ້ງດົນ ແຕ່ວ່າໄປຫວງແຫນລູກສິດ ພໍຫວງແຫນລູກສິດແຫຼະ ດູໝິ່ນດູແຄນຄູບາອາຈານອົງອື່ນໄປນຳບັດນີ້ ກໍພະຍາຍາມໃສ່ຮ້າຍປ້າຍສີແຫຼະບັດນີ້ ອັນຄູບາອາຈານອົງອື່ນ. ອາດຕະມາວ່າ ໂອ້ ແມ່ນຈະບວດດົນປານໃດກໍຢ່າເດ້ນີ້ ຄັນບໍ່ໄດ້ຝຶກຫັດຂັດເກົາຈິດໃຈນີ້ ພະກໍເປັນພະຊົ່ວໄດ້ ໂຍມກໍເປັນໂຍມຊົ່ວໄດ້ເດ້ ແມ່ນບໍ່ ຍາດໂຍມວ່າ? ເປັນໄດ້ເດ້. ນີ້ແຫຼະ ອົງນີ້ເປັນຕົວຢ່າງເລີຍນີ້ນະ ປາຕິກາຊີວົກດ່າເລີຍ ຊິຢູ່ໄດ້ວ່າແມ່ອອກອະເນາະ ດ່າແຕ່ເຮົາຢູ່ຜູ້ດຽວກັບໃຜ ອັນນີ້ດ່າຕໍ່ໜ້າພະພຸດທະເຈົ້າພ້ອມ. ລາວກໍຟັງທຳບໍ່ໄດ້ແມ່ອອກ ໃຈລາວກໍຄິດຮອດແຕ່ຄຳເວົ້າພະອົງ ອັນປາຕິກາຊີວົກດ່າລາວນີ້ນະ. ພະພຸດທະເຈົ້າກໍສັງເກດເຫັນ ໂອ້ ແມ່ອອກນີ້ບໍ່ຕັ້ງໃຈຟັງທຳແລ້ວ ຕອນນີ້ລາວຟັງທຳບໍ່ໄດ້ ໃຈລາວຟຸ້ງຊ່ານ. ພະພຸດທະເຈົ້າກໍຖາມວ່າ ອຸບາສິກາ ເຈົ້າຄິດນຳຄຳເວົ້າຂອງປາຕິກາຊີວົກບໍ? ວ່າຊັ້ນ. ໂດຍ ຂ້ານ້ອຍ ຂ້ານ້ອຍລະຄິດນຳແຕ່ຄຳດ່າຂອງລາວຢູ່ ຂ້ານ້ອຍຟັງທຳກໍບໍ່ເຂົ້າໃຈແລ້ວບັດນີ້ນະ. ພະຜູ້ມີພະພາກເຈົ້າກໍເລີຍວ່າ ທຳມະດາແລ້ວບຸກຄົນນີ້ນະ ບໍ່ຄວນໄປເອົາຖ້ອຍຄຳທີ່ຕັດຮອນກຸສົນ ຖ້ອຍຄຳທີ່ດ່າວ່າຄວາມສະແຫຼງໃຈຂອງຄົນອື່ນມາໄວ້ໃນໃຈດອກ. ຄວນທີ່ຈະມາພິຈາລະນາເບິ່ງຕົວເອງເທົ່ານັ້ນ. ແລ້ວກໍໄດ້ຕັດພຸດທະພົດວ່າ ນະປະເລສັງວິໂລມານິ ນະປະເລສັງກະຕາກະຕັງ ອັດຕະໂນວະອະເວກເຂຍະ ກະຕານິອະກະຕານິຈະ. ແປວ່າບຸກຄົນບໍ່ຄວນໄປຖືເອົາຖ້ອຍຄຳທີ່ສະແຫຼງໃຈ ເຮັດໃຫ້ຄົນພອງສະຫຍອງເກົ້າ ຕັດຮອນກຸສົນ ຕັດຮອນຄວາມຮັກແພງ ບໍ່ຄວນເອົາຄຳເວົ້າແນວນັ້ນຂອງຄົນອື່ນມາເກັບໄວ້ໃນໃຈ. ບໍ່ຄວນໄປເພັ່ງພິນິດວ່າຜູ້ນັ້ນເຮັດສິ່ງນີ້ແລ້ວ ຫຼືຍັງບໍ່ໄດ້ເຮັດສິ່ງນີ້ເລີຍ. ຄວນທີ່ຈະມາເພັ່ງພິນິດເບິ່ງຕົນເອງເທົ່ານັ້ນວ່າ ເຮົາເຮັດສິ່ງນີ້ແລ້ວ ຍັງບໍ່ໄດ້ເຮັດສິ່ງນັ້ນເທົ່ານັ້ນ. ພະພຸດທະເຈົ້າຕັດໄວ້ແບບນີ້. ເຂົາດ່າເຂົາວ່າກໍຕາມ, ເຂົາຕິຊິນນິນທາກໍຕາມ, ເຂົາດູໝິ່ນດູແຄນກໍຕາມ, ບໍ່ຄວນເອົາມາເປັນແຕ່ຖ້ອຍຄຳທີ່ບໍ່ດີມາ ແລະ ບໍ່ຄວນໄປເພັ່ງພິນິດວ່າ ເບິ່ງແມ້ ແມ່ອອກຜູ້ນັ້ນນະ, ທ້າວອັນນັ້ນນະ, ນາງອັນນີ້ບໍ່ມີສັດທາເລີຍ, ໃຫ້ທານໜ້ອຍດຽວກໍບໍ່ເຮັດ, ຮັກສາສິນກໍບໍ່ຍອມເຮັດ, ຮັກສາອຸໂບສົດກໍບໍ່ຍອມເຮັດ, ປະຕິບັດທຳຟັງທຳກໍບໍ່ຍອມເຮັດເລີຍ, ເບິ່ງແມ້ ບໍ່ມີສັດທາຈັກໜ້ອຍເລີຍຄົນຜູ້ນັ້ນນະ. ບໍ່ຄວນໄປເພັ່ງພິນິດແບບນັ້ນ. ຄວນມາເພັ່ງພິນິດເບິ່ງຕົວເອງບັດນີ້ວ່າ ເຮົານີ້ນະ ເຮັດອີ່ຫຍັງແດ່? ພະສົງອົງຄະເຈົ້າຄືກັນເດ້. ບໍ່ແມ່ນຈະໄປເພັ່ງແຕ່ຜູ້ນັ້ນວ່າ ເບິ່ງແມະ ຜູ້ນັ້ນນະ ສິນກໍບໍ່ຮັກສາ ຂໍ້ວັດປະຕິບັດກໍບໍ່ເຮັດ ລານໂພກໍບໍ່ກວາດ ເຈດີກໍບໍ່ເຂົ້າໄປໃກ້ ຂໍ້ວັດຕໍ່ຄູບາອາຈານກໍບໍ່ເຮັດ ກຸຕິວິຫານກໍບໍ່ຄ່ອຍປັດກວາດເຊັດຖູອີ່ຫຍັງເລີຍ. ສະມະຖະກໍບໍ່ຈະເລີນ ວິປັດສະນາກໍບໍ່ຈະເລີນ ທຳມະຄຳສອນກໍບໍ່ທົ່ງບົນສາທະຍາຍ ບໍ່ເຮັດອີ່ຫຍັງເລີຍ. ພະອົງນີ້ບໍ່ມີສັດທາ. ບໍ່ຄວນໄປເຮັດແບບນັ້ນ ເພິ່ນວ່າ. ໃຫ້ມາເບິ່ງຕົວເອງນີ້ນະວ່າ ສິນເຈົ້າສົມບູນຫຼືບໍ່? ຂໍ້ປະພຶດປະຕິບັດເຈົ້າເດ ໄດ້ເຮັດຫຼືບໍ່? ຂໍ້ວັດຕໍ່ລານໂພ ຂໍ້ວັດຕໍ່ລານເຈດີເຈົ້າໄດ້ເຮັດບໍ່? ຂໍ້ວັດຕໍ່ອຸປັດຊາອາຈານເດ? ຂໍ້ວັດຕໍ່ເຮືອນຄົວເດ? ເຮືອນໄຟເດ? ຂໍ້ວັດໃນເສນາສະນະເດ? ຂໍ້ວັດໃນຫໍສັນເດ? ເຈົ້າເຮັດບໍລິບູນຫຼືຍັງ? ອາຄັນຕຸກະວັດ ອາວາສິກະວັດ ຄະມິກະວັດ ອະນຸໂມທະນາວັດ ເປັນຕົ້ນ ເຈົ້າເຮັດດີແລ້ວຫຼືຍັງ? ເນາະ ທ່ອງບົນສາທະຍາຍພຸດທະພົດແດ່ບໍ່? ສຶກສາທຳມະຄຳສອນແດ່ບໍ່? ປາລົບຄວາມພຽນໃນການຈະເລີນສະມະຖະ ໃນການຈະເລີນວິປັດສະນາແດ່ບໍ່? ກຸສົນລະທຳທັງຫຼາຍເຈົ້າໄດ້ເຮັດແດ່ບໍ່? ຕ້ອງມາເບິ່ງຕົນເອງນີ້ ຢ່າໄປເບິ່ງຜູ້ອື່ນ. ຄັນເຮົາເບິ່ງຄົນອື່ນນີ້ນະ ເຮົາຈະບໍ່ໄດ້ອີ່ຫຍັງເລີຍ. ຄັນເຮົາມາເບິ່ງຕົວເອງ ເຮົາເຫັນຂໍ້ບົກຜ່ອງຕົວເອງນີ້ ເຮົາຈະໄດ້ພັດທະນາຕົວເອງ. ຄັນເຮົາໄປເບິ່ງຜູ້ອື່ນ ເຮົາເຫັນຂໍ້ບົກຜ່ອງຄົນອື່ນ ເຮົາຈະເອົາໃຈໄປຕຳໜິ ແມ່ນບໍ່? ພະພຸດທະເຈົ້າເລີຍບອກຈັ່ງຊີ້ ພວກເຮົາຄືກັນເດ້ນີ້ ແມ່ຂັນ ຈະໄປເພັ່ງແຕ່ຜູ້ອື່ນວ່າເຮັດບໍ່ເຮັດ ໃຫ້ມາເບິ່ງຕົວເອງວ່າເຮັດຫຼືບໍ່ເຮັດສິ່ງທີ່ດີທີ່ງາມນັ້ນ. ຄົນອື່ນຈະເປັນແນວໃດກໍຢ່າເຂົາ, ເຂົາບໍ່ມີສັດທາກໍເປັນໂທດຂອງເຂົາເອງ, ເຂົາບໍ່ມີສິນກໍເປັນໂທດຂອງເຂົາເອງ, ເຂົາບໍ່ມີພາວະນາເປັນໂທດຂອງເຂົາ. ເຮົານີ້ ຄັນເຮົາບໍ່ມີສິນກໍເປັນໂທດຂອງເຮົາ, ເຮົາບໍ່ມີສະມາທິ ບໍ່ມີປັນຍາ ບໍ່ຈະເລີນກຸສົນກໍເປັນໂທດຂອງເຮົາ. ເຮົາຄວນພັດທະນາຕົນເອງ. ອັນນີ້ເປັນພຸດທະພົດທີ່ພະພຸດທະເຈົ້າຕັດ. ຈົບລົງ ແມ່ອອກຜູ້ນັ້ນບັນລຸເປັນພະໂສດາບັນ ຍ້ອນການຟັງທຳມະເທສະນາຂໍ້ນີ້ເນາະ. ອັນນີ້ເປັນພຸດທະພົດທີ່ພະສຳມາສຳພຸດທະເຈົ້າຕັດເອົາໄວ້ໃນພະສຸດຕັນຕະປິດົກນັ້ນ, ກໍເລີຍນຳມາເວົ້າມາກ່າວໃຫ້ກັບຍາດໂຍມໄດ້ຟັງ, ໃຫ້ຍາດໂຍມໄດ້ໄປພິຈາລະນາວ່າເຮົານີ້ຄວນປະພຶດຕົນແບບໃດ, ຄວນໃສ່ໃຈແບບໃດໃນການດຳເນີນຊີວິດ. ແລະ ບໍ່ແມ່ນແຕ່ຍາດໂຍມເດ້, ອາດຕະມາເອງກໍໄດ້ເອົາມາພິຈາລະນາວ່າຕົວເອງເຮັດອີ່ຫຍັງແດ່ ຫຼືຍັງບໍ່ໄດ້ເຮັດ. ການທີ່ເຮົາໄປເພັ່ງເບິ່ງແຕ່ຜູ້ອື່ນນີ້ສົມຄວນຫຼືບໍ່ສົມຄວນ? ຄູບາອາຈານທຸກຮູບທຸກອົງຄືກັນ, ອ້າຍຈົວອ້າຍເດັ່ນຄືກັນ, ຈະໄດ້ເອົາໄປພິຈາລະນາວ່າເຮົານີ້ຄວນເຮັດອັນໃດ, ບໍ່ຄວນເຮັດອັນໃດ. ໝູ່ເຮັດສິ່ງທີ່ບໍ່ດີໄປ, ຄັນເຫັນກະເອົາມາເປັນແວ່ນແຍງໃຫ້ກັບຕົວເອງວ່າມັນບໍ່ເໝາະບໍ່ສົມບໍ່ຄວນ, ຂ້ອຍຈະບໍ່ເຮັດ. ອັນມັນດີກະ ດີເນາະ, ອະນຸໂມທະນານຳ, ແລະ ຂ້ອຍຈະຕ້ອງເຮັດໃຫ້ດີເໝືອນກັບເພິ່ນຫັ້ນ. ໃຫ້ຜັກດັນຕົວເອງໄປນີ້ ຈຶ່ງຈະເປັນປະໂຫຍດເກື້ອກູນຕໍ່ຕົນເອງໄດ້ເນາະ. ເອົາລະເນາະ, ກໍຄົງຈະພໍສົມຄວນແລ້ວແຫຼະມື້ນີ້. ວ່າຊິເວົ້າທຳມະໜ້ອຍໜຶ່ງ ມັນຄືວ່າລາກຍາວມາແທ້ບຸ. ແຕ່ກໍອະນຸໂມທະນາບຸນນຳເດີ ທີ່ຍາດໂຍມມີຄວາມຕັ້ງໃຈດີງາມ ພາກັນມາຟັງທຳ, ນຳເຂົ້າປາອາຫານຫວານຄາວມາມອບຖວາຍແກ່ຄະນະພະເຈົ້າພະສົງ. ກໍຂໍໃຫ້ບຸນກຸສົນທັງໝົດນີ້ຈົ່ງເປັນປັດໄຈອຳນວຍອວຍໄຊໃຫ້ທ່ານທັງຫຼາຍ ຈົ່ງໄດ້ປະສົບພົບເຈີແຕ່ຄວາມສຸກ ປາສະຈາກທຸກທັງປວງ. ຫາກປາດຖະໜາສິ່ງໜຶ່ງປະການໃດ ອັນເປັນໄປໃນທາງທີ່ຊອບ ປະກອບດ້ວຍທຳແລ້ວ, ກໍຂໍໃຫ້ຄວາມປາດຖະໜາຂອງທຸກຄົນທຸກທ່ານຈົ່ງສຳເລັດ, ຈົ່ງສຳເລັດໂດຍທົ່ວກັນເທີ້ນ.